ທູດຍີ່ປຸ່ນປະຈຳລາວ ແລະ ເມືອງບຸນໃຕ້ ເຊັນສັນຍາໂຄງການເສີມສ້າງຄວາມໝັ້ນຄົງຂອງມະນຸດຂັ້ນພື້ນຖານ ກໍ່ສ້າງລະບົບນ້ຳລິນບ້ານໝູ່ຕື່ນ ໃນຕອນທ່ຽງຂອງວັນທີ 4 ມີນາ 2026 ນີ້ ທີ່ຫ້ອງປະຊຸມຊັ້ນ 4 ສຳນັກງານປົກຄອງແຂວງຜົ້ງສາລີ ໄດ້ຈັດພິທີເຊັນສັນຍາໂຄງການເສີມສ້າງຄວາມໝັ້ນຄົງຂອງມະນຸດຂັ້ນພື້ນຖານ GGP ກໍ່ສ້າງລະບົບນ້ຳລິນບ້ານໝູ່ຕື່ນ ເມືອງບຸນໃຕ້ ລະຫວ່າງຄະນະຜູ້ແທນສະຖານທູດຍີ່ປຸ່ນປະຈຳ ສປປ ລາວ ກັບຫ້ອງການສາທາລະນະສຸກເມືອງບຸນໃຕ້. ເຂົ້າຮ່ວມເປັນສັກຂີພິຍານ ມີທ່ານ ສັນຕິ ແກ້ວຍະສານ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງຜົ້ງສາລີ, ມີທ່ານ ໂຄອິຊຶມິ ຊຶໂຕມຸ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງຍີ່ປຸ່ນປະຈຳ ສປປ ລາວ, ມີບັນດາທ່ານຫົວໜ້າພະແນກການທີ່ກ່ຽວຂ້ອງ, ຫ້ອງການສາທາລະນະສຸກເມືອງບຸນໃຕ້, ມີວິຊາການຈາກສະຖານທູດຍີ່ປຸ່ນປະຈຳ ສປປ ລາວ ແຂວງຜົ້ງສາລີເຂົ້າຮ່ວມ. ໂຄງການເສີມສ້າງຄວາມໝັ້ນຄົງຂອງມະນຸດຂັ້ນພື້ນຖານ GGP ກໍ່ສ້າງລະບົບນ້ຳລິນບ້ານໝູ່ຕື່ນ ເມືອງບຸນໃຕ້ ແຂວງຜົ້ງສາລີ ເພື່ອປະກອບສ່ວນເຂົ້າໃນການປະຕິບັດໂຄງການກໍ່ສ້າງລະບົບນ້ຳລິນບ້ານໝູ່ຕື່ນ ເມືອງບຸນໃຕ້ ໂດຍແມ່ນສະຖານທູດຍີ່ປຸ່ນປະຈຳ ສປປ ລາວ ເປັນຜູ້ໃຫ້ທຶນ 17,400 ໂດລາສະຫະລັດ, ໂດຍຕາງໜ້າສະຖານທູດຍີ່ປຸ່ນປະຈຳ ສປປ ລາວ ແມ່ນທ່ານ ໂຄອິຊຶມິ ຊຶໂຕມຸ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງຍີ່ປຸ່ນປະຈຳ ສປປ ລາວ, ຫ້ອງການສາທາລະນະສຸກເມືອງບຸນໃຕ້, ໂດຍແມ່ນທ່ານ ນາງ ແປງ ສຸກລາສີ ຫົວໜ້າຫ້ອງການສາທາລະນະສຸກເມືອງບຸນໃຕ້.